ເດັກນ້ອຍມັນມັກມັນຮັກກັນ ຊິໄປກີດໄປກັດມັນເຮັດອີ່ສັງ? ມຶງກໍເວົ້າໄດ້ຕິ ຂອງມຶງທຸກ ລູກມຶງຢາກມາກໍລູກສາວກູກິນຫັ້ນ. ໂອ້ຍ ຊິເວົ້າຫຼາຍນະພໍ່ ເຮົາກໍທຸກຄືກັນຫັ້ນແຫຼະ. ມຶງຢ່າສູ່ເວົ້າ ອີລູກຂວງ. ບັກທຽນ ກູຊິແຈ້ງຕຳຫຼວດມາຈັບມຶງ ມຶງຫຼໍ່ລວງລູກສາວກູ. ຊິໄດ້ຫຼໍ່ລວງອີ່ຫຍັງ? ລູກສາວເຈົ້າມາຫາຂ້ອຍເອງ. ໂອ້ຍ ເຮົາວ່າຊິມາຂໍອີນາງທິບໃຫ້ບັກທຽນນີ້ ເດັກນ້ອຍສອງຄົນມັນມັກມັນຮັກກັນ ສ່ຽວເອີຍ. ໂທ້ ຊິຂໍລູກກູໃຫ້ບັກທຽນ ມຶງເອົາສະໝອງສ່ວນໃດຄິດ? ມຶງເອົາໂປຣຕີນບໍ່ຄິດ? ອັນພວກຂີ້ທຸກຂີ້ຍາກຄືມຶງ ແຖມຂີ້ຄ້ານພ້ອມ ຊິມາຂໍລູກສາວກູ ກູບໍ່ເອົາ. ໂອ້ຍ ຫາມຶງເອີຍ ລະຄອນແນວນີ້ມຶງຍັງເຮັດອອກມາເນາະ ລະຄອນນ້ຳເນົ່ານີ້ ອັນພວກດີລາສະຕູດິໂອ ໂອ້ຍ ຂີ້ກາກ. ສະບາຍດີພໍ່. ໃຜເປັນພໍ່ມຶງ? ກູໄດ້ແມ່ນຜົວແມ່ມຶງເດີ. ຄັນຊັ້ນເອົາໃໝ່ກໍໄດ້. ສະບາຍດີລຸງ. ກູບໍ່ໄດ້ແມ່ນອ້າຍແມ່ມຶງ ຊິມາລຸງມາລິງອີ່ຫຍັງ? ແລ້ວບໍ່ໃຫ້ວ່າສະບາຍດີລະບ່າວອີກໃດ ເພາະວ່າກູບໍ່ໄດ້ແມ່ນນ້ອງແມ່ມຶງ. ແລ້ວມຶງຊິໃຫ້ກູເອີ້ນຈັ່ງໃດຊັ້ນ? ສະບາຍດີໄທບ້ານໄທເມືອງ ສາວທິບຢູ່ບໍ່? ຖາມຫາລູກສາວກູເຮັດຫຍັງ? ໂອ້ຍ ວ່າຊິມາຫຼິ້ນນຳເພິ່ນ. ມຶງໜີໄປ ມຶງເມືອໄປ ລູກສາວກູບໍ່ຢູ່. ຂ້ອຍຢູ່ຢູ່. ນັ້ນເດ. ພໍ່ ໜຶ້ງເຂົ້າແດ່ເດີ ຂ້ອຍຊິໄປຫຼິ້ນນຳອ້າຍທຽນ. ໂອ້ຍ ຈະແມ່ນສາດເນາະມຶງນີ້. ບໍ່ບິດກູຊິໄດ້ລູກເຂີຍຂີ້ທຸກຂີ້ຍາກແດ່ເນາະບາດນີ້. ອ້າຍທຽນ ເຈົ້າຢ່າຊິຖືສາເດີ ໂຕອີ່ພໍ່ລາວເວົ້າຫັ້ນ. ຂ້ອຍບໍ່ຖືສາດອກ ຂ້ອຍເຂົ້າໃຈລາວຢູ່ ລາວມີລູກສາວດຽວ ລາວກໍຫ່ວງແດ່ເປັນທຳມະດາ. ເອີ ຄັນເຈົ້າເຂົ້າໃຈກໍດີ ລາວກໍເປັນແນວນັ້ນແຫຼະອີ່ພໍ່ຫັ້ນ. ຫາກເບິ່ງລາວ ລາວກໍບໍ່ມັກຂ້ອຍແຮງອີ່ຫຼີໃດ໋ພໍ່ເຈົ້ານີ້. ແມ່ນ ລາວບໍ່ມັກເຈົ້າ ລາວຄິດວ່າເຈົ້າເປັນຄົນຂີ້ຄ້ານ ເຫັນແຕ່ເຈົ້າຫຼິ້ນແຕ່ໂທລະສັບ. ໂອ້ຍ ເຫັນວ່າຂ້ອຍຫຼິ້ນໂທລະສັບນີ້ ຂ້ອຍບໍ່ໄດ້ເຮັດແນວອື່ນໃດ໋ ຂ້ອຍເຮັດວຽກອອນລາຍນີ້. ຂ້ອຍຫັ້ນເຂົ້າໃຈຢູ່ ແຕ່ອີ່ພໍ່ຫັ້ນຕິລາວບໍ່ເຂົ້າໃຈ. ເອີ ສູ້ໄປຫັ້ນແຫຼະ ມື້ໜຶ່ງລາວຫາກຊິເຫັນຄວາມດີຂອງຂ້ອຍດອກ. ເຮີ້ຍ ມັນເປັນຈັ່ງໃດເດັກນ້ອຍຊຸມນີ້ ປານນີ້ບໍ່ທັນໄດ້ມາເຮືອນມາຊານ ບໍ່ວ່າຕິ ພາກັນໄປຫຼິ້ນຂອງເຮືອນນ້ອຍ ກູຊິໃສ່ມັນຄັກໆໂລດມັນມານີ້. ອ້າຍທຽນ ປາມືກ່ອນ ອີ່ພໍ່ອາດຊິເຫັນ. ໂອ້ ຢ່າມັນຄັກເນາະໝູ່ສູເນາະ ພາກັນມາແຕ່ໃສຄ່ຳມືດຕື່ນຕາແດ່. ທິບ ພໍ່ເຈົ້າລາວຕາບໍ່ດີບໍ່? ເອົ້າ ຄືວ່າຊັ້ນ ຕາລາວຊິໄດ້ເປັນອີ່ຫຍັງ? ກະເບິ່ງຕິ ແຈ້ງໂຄໂລຢູ່ ພໍ່ເຈົ້າຍັງວ່າຄ່ຳມືດຕື່ນຕາ. ເອີ ໃຫ້ມຶງໂຊກັນຢູ່ຫັ້ນແດ່ເດີ ອີທິບ ເຂົ້າເຮືອນ. ຂໍເຂົ້າເຮືອນກ່ອນເດີອ້າຍທຽນ. ເຂົ້າໄປເຮືອນມຶງຫັ້ນ. ບັກທຽນ ມຶງຟັງກູນີ້. ແມ່ນຫຍັງພໍ່? ກໍຍັງວ່າກູບໍ່ແມ່ນພໍ່ມຶງ. ມື້ໜ້າມຶງຈະມາວົນມາວາຍກັບລູກສາວກູເດີ. ກູບໍ່ໄດ້ມັກເດີ ຄົນຂີ້ທຸກຂີ້ຍາກ ແລະ ຂີ້ຄ້ານຄືມຶງຫັ້ນ. ລູກເຂີຍກູຕ້ອງລວຍໆ ອັນໜ້າຄືມຶງບໍ່ມີສິດດອກ. ໄປໜີ. ໂອ້ ທຸກຄືຊິຕາຍ ຍັງຢາກໃຫ້ມາລົມລູກສາວກູ. ໂອ້ ບັກໂຕຍນີ້ມັນລວຍອີ່ຫຼີເດີ. ສ່ຳມັນຊິໄປຫຼິ້ນ ສ່ຳມັນຊິໄປທ່ຽວ. ຄືວ່າຫັ້ນແຫຼະ ມັນຄົນລວຍເນາະ. ໂອ້ ຖ່າຍຮູບກັບລົດຫຼູອີກ. ງາມຂະໜາດລົດມັນ. ໂອ້ ເຮັດທຸລະກິດກັບຈີນອີກນີ້. ຄັນແມ່ນໄດ້ບັກໂຕຍເປັນລູກເຂີຍນີ້ ມັນກໍສຸດຍອດໂລດຕິນີ້. ພໍ່ ຂ້ອຍຊິໄປຕະຫຼາດກ່ອນເດີ. ແມ່ນບໍ່ ໄປຕະຫຼາດ? ບໍ່ແມ່ນມຶງຊິໄປຫາບັກທຽນບໍ່? ບໍ່ນາ ຂ້ອຍຊິໄປຕະຫຼາດ ຂ້ອຍຊິໄປຊື້ແນວມາໄວ້ກິນ. ມຶງຢ່າໃຫ້ກູຮູ້ເດີວ່າມຶງໄປຫາບັກທຽນຫັ້ນ. ຄັນຊັ້ນເປັນເລື່ອງບັກໃຫຍ່ໂລດ. ພໍ່ ຂ້ອຍຖາມເຈົ້າແດ່ ເປັນຫຍັງເຈົ້າຄືຊັງອ້າຍທຽນແທ້? ມັນທຸກ ມັນຂີ້ຄ້ານ ວຽກບໍ່ເຮັດບໍ່ຫາ ຫຼິ້ນແຕ່ໂທລະສັບ. ໂຕລາວຫຼິ້ນໂທລະສັບຫັ້ນ ລາວບໍ່ໄດ້ເຮັດແນວອື່ນໃດ ລາວເຮັດວຽກອອນລາຍ. ໂອ້ຍ ວຽກອອນລາຍ ອັນປັ່ນສະລັອດນັ້ນຕິ? ກູບໍ່ໄດ້ມັກເດີ ອັນຄົນຕິດການພະນັນນັ້ນ ຢ່າສູ່ເອົາມາໃກ້ກູ. ມັນບໍ່ແມ່ນຄືເຈົ້າຄິດນາພໍ່ ລາວເຮັດວຽກ ບໍ່ແມ່ນລາວຫຼິ້ນເກມ. ອັນກູບໍ່ເຊື່ອ ຄັນຊິເຊົາແລ້ວເຊົາຈາກມັນຫັ້ນ. ພຸ້ນ ໄປຄົບກັບເສຍໂຕຍພຸ້ນ ບ່ອນເຂົາຊິພາຮັ່ງພາມີ ພາມີໜ້າມີຕາ. ໂອ້ຍ ຂ້ອຍບໍ່ມັກດອກເສຍກະໂຕຍ ຕຸ້ຍບໍ່ຕຸ້ຍ? ຕຸ້ຍຢູ່ ແຕ່ເຂົາມີເງິນ. ເບິ່ງຕິ ເຂົາເຮັດທຸລະກິດກັບຈີນພຸ້ນນີ້. ໃຜຊິຄືບັກທຽນມຶງຫັ້ນ ຫຼິ້ນເກມເບິດມື້ເບິດເວັນ. ໂອ້ຍ ເວົ້ານຳເຈົ້າແລ້ວຂ້ອຍເມື່ອຍ ເທົ່ານີ້ແຫຼະ ຂ້ອຍຊິໄປຕະຫຼາດ. ຢ່າໃຫ້ກູຮູ້ເດີວ່າໄປຫາບັກທຽນຫັ້ນເດີ. ເປັນຈັ່ງໃດ ຄືດົນແທ້ ຂ້ອຍຖ້າຈົນເມື່ອຍມື້ນີ້. ຊິບໍ່ຊ້າຈັ່ງໃດ ອີ່ພໍ່ລາວບໍ່ໃຫ້ອອກມາ ລາວຢ້ານຂ້ອຍອອກມາຫາເຈົ້າ. ອ້າວ ຄັນຊັ້ນຈັ່ງໃດຄືອອກມາໄດ້? ຕົວະລາວຫັ້ນຕິ ຕົວະວ່າໄປຕະຫຼາດເດ້ນີ້ ຈັ່ງໄດ້ອອກມາ. ພໍ່ເຈົ້ານີ້ ລາວກໍຕັ້ງບໍ່ມັກຂ້ອຍອີ່ຫຼີເນາະ. ໂທ້ ກູວ່າແລ້ວ ມຶງຕ້ອງມາຫາບັກທຽນ ອີລູກຂວາງ ອີບໍ່ດີ ຢ່າມາສ້າງ ມຶງບໍ່ຟັງຄວາມເນາະ. ໂອ້ຍ ຂ້ອຍມາແຕ່ຕະຫຼາດ ຂ້ອຍມາແວ່ຄາວດຽວພໍ. ມຶງບໍ່ຕ້ອງເວົ້າ ມຶງເມືອດຽວນີ້ນີ້. ເປັນຈັ່ງໃດ ຄືມາສຽງດັງແທ້ ຜິດອີ່ສັງກັນ? ເອີ ບັກຈ່ອຍ ມຶງອອກມາກໍດີ ມຶງບອກລູກມຶງແດ່ ຢ່າສູ່ມາວົນມາວາຍກັບລູກສາວກູຫຼາຍ. ຫວາຍ ກໍຊິໄປຫ້າມມັນພີສັງ ເດັກນ້ອຍມັນມັກມັນຮັກກັນ ຊິໄປກີດໄປກັດມັນເຮັດອີ່ສັງ? ມຶງກໍເວົ້າໄດ້ຕິ ຂອງມຶງທຸກ ລູກມຶງຢາກມາເກາະລູກສາວກູກິນຫັ້ນ. ໂອ້ຍ ຊິເວົ້າຫຼາຍນະພໍ່ ເຮົາກໍທຸກຄືກັນຫັ້ນແຫຼະ. ມຶງຢ່າສູ່ເວົ້າ ອີລູກຂວາງ ມຶງຊິເມືອລະເມືອ ຈັກໜ້ອຍມຶງເຈັບ. ອ້າຍທຽນ ຂ້ອຍເມືອກ່ອນເດີ. ມານີ້ມຶງຫັ້ນ ບັກຈ່ອຍ ກູຊິບອກມຶງມ້ຽນເດີ ແຕ່ນີ້ຕໍ່ໄປ ມຶງຢ່າໃຫ້ລູກຊາຍມຶງໄປພົວພັນກັບລູກສາວກູອີກເດີ. ຄັນກູເຫັນອີກ ກູບໍ່ຮັບປະກັນຄວາມປອດໄພເດ້. ຫ້ວຍເປັງ ມັນຊິຖືກບໍ່ແນວນີ້? ເດັກນ້ອຍມັນຮັກມັນມັກກັນ ຊິໄປຫ້າມມັນໄດ້ຊັ້ນບໍ່? ບໍ່ໄດ້ກໍຕ້ອງໄດ້ ກູບໍ່ຢາກຮ່ວມຕະກຸນຂີ້ທຸກຂີ້ຍາກກັບພວກມຶງຫັ້ນ. ໂອ້ຍ ຈະແມ່ນຊາດຕະກຸນມຶງສູງສົ່ງ ດີເລີດປະເສີດສີແທ້ນໍ. ອີຫຍັງກໍຢ່າ ຫ້າມໄປວົນກັບລູກກູ ໄປເມືອອີນີ້. ທິບ ຢູ່ເຮືອນເດີ ກູຊິໄປຕະຫຼາດ. ອ້າວ ເຈົ້າຊິໄປເຮັດຫຍັງພໍ່? ບໍ່ໄປດອກ ຂ້ອຍຊິໄປເອງ. ບໍ່ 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 ກູຊິໄປເອງ. ແຕ່ລະເທື່ອກໍຂ້ອຍຕາວ່າໄປຕະຫຼາດ ມື້ນີ້ເຈົ້າຄືມາຊິໄປ? ໂທ້ ໃຫ້ມຶງໄປ ພໍດີແຫຼະ ມຶງຊິຍ່ອຍໄປຫາບັກທຽນນະ. ໂອ້ຍ ເຈົ້າກໍໂພດພໍ່. ຂ້ອຍຖາມເຈົ້າແດ່ ເປັນຫຍັງເຈົ້າຄືຊັງອ້າຍທຽນແທ້? ແນວມັນຂີ້ທຸກ ແລະຂີ້ຄ້ານ ຫາບໍ່ດີບໍ່ມີບັກທຽນຫັ້ນ. ເຈົ້າເຂົ້າໃຈຜິດແລ້ວພໍ່ ອ້າຍທຽນຫັ້ນລະຕັ້ງໃຈທຳມາຫາກິນໃດ໋. ກູຂີ້ກູນີ້ ໂອ້ຍ ຕັ້ງໃຈທຳມາຫາກິນ ແຕ່ລະມື້ກູເຫັນມັນຫຼິ້ນຕາຍແຕ່ໂທລະສັບ. ກະຍັງວ່າລາວຫຼິ້ນໂທລະສັບຫັ້ນ ລາວເຮັດວຽກອອນລາຍ. ມຶງຢ່າສູ່ຕາມືດຕາມົວໄດ໋ນາທິບ ບັກທຽນໃຜກໍຮູ້ວ່າມັນຕິດພະນັນອອນລາຍ. ຄັນມຶງໄປເອົາມັນຫັ້ນ ພໍດີມຶງທຸກເບິດຊາດ. ເຈົ້າຫັ້ນມີແຕ່ເບິ່ງລາວໃນແງ່ບໍ່ດີ ເຈົ້າກໍເປີດໃຈໃຫ້ລາວແດ່. ໂອ້ຍ ເຊົາໆ ມຶງຢ່າສູ່ມາຖຽງກູຢູ່ນີ້ ກູຊິໄປຕະຫຼາດກ່ອນ. ຢ່າໃຫ້ກູຮູ້ເດີວ່າມຶງລັກໄປຫາບັກທຽນຫັ້ນ ຄັນກູຮູ້ມຶງເຈັບໜັກໂລດ. ອີ່ພໍ່ນີ້ກໍໂພດ ບໍ່ຟັງໜ້າຟັງຫຼັງ. ໂອ້ຍ ພໍ່ ຂ້ອຍມີເລື່ອງຊິເວົ້ານຳ. ວຽກອີ່ສັງດຽວນີ້? ໄປຂໍສາວທິບໃຫ້ຂ້ອຍແດ່ຕິພໍ່. ໂອ້ຍ ອັນເລື່ອງໄປຂໍ ກູກໍຢາກໄປຂໍໃຫ້ມຶງຢູ່ດອກ ແຕ່ພໍ່ເຂົາບໍ່ມັກມຶງ ມຶງຊິໃຫ້ກູເຮັດຈັ່ງໃດດຽວນີ້? ໄປຂໍເຂົາໄລ່ເຮົາໜີຄືເກົ່າຫັ້ນແຫຼ້ວ. ເອີນາພໍ່ ລອງໄປຂໍໃຫ້ຂ້ອຍກ່ອນຕິຫວາ. ຄັນຂ້ອຍບໍ່ໄດ້ສາວທິບ ຂ້ອຍບໍ່ຈັກຊິຢູ່ໃດນີ້. ໂອ້ເນາະ ໄປໆ ກູໄປປ່ຽນເຄື່ອງກ່ອນ. ຕາຍແລ້ວ ມາ ມາ ຍາກນຳມຶງນີ້ແຫຼະ ມັກລູກສາວເຂົາ. ຫ້ວຍ ຈັ່ງໃດກີເປັງສ່ຽວ ສະບາຍດີ? ໃຜສ່ຽວມຶງບັກຈ່ອຍ? ຂຶ້ນມາເທິງກ່ອນຕິພໍ່ຈ່ອຍ ທຽນ. ເຊີນມັນມາຫຍັງພວກສະເໜຽດຫັ້ນ? ມຶງຢຸດໂລດ. ໂອ້ຍສ່ຽວ ໃຫ້ຂຶ້ນໄປນີ້ຕິ ຄາວໜຶ່ງມີວຽກຊິລົມນຳສ່ຽວ. ກູບໍ່ມີຫຍັງຊິເວົ້າກັບມຶງ ຄັນມີວຽກກໍເວົ້າມາໂລດ ບໍ່ຕ້ອງຂຶ້ນມາ. ໂອ້ຍ ກໍໃຫ້ລາວຂຶ້ນມາເທິງເຮືອນກິນນ້ຳກິນໃນກ່ອນຕິພໍ່. ຊິໃຫ້ມັນຂຶ້ນມາຫຍັງ ເພາະມັນເປື້ອນເຮືອນຫັ້ນ. ມີຫຍັງກໍເວົ້າມາໂລດ. ໂອ້ຍ ເຮົາວ່າຊິມາຂໍອີນາງທິບໃຫ້ບັກທຽນນີ້ ເດັກນ້ອຍສອງຄົນມັນມັກມັນຮັກກັນສ່ຽວເອີຍ. ໂທ້ ຊິຂໍລູກກູໃຫ້ບັກທຽນ ມຶງເອົາສະໝອງສ່ວນໃດຄິດ? ມຶງເອົາໂປຣຕີນບໍ່ຄິດ? ອັນພວກຂີ້ທຸກຂີ້ຍາກຄືມຶງ ແຖມຂີ້ຄ້ານພ້ອມ ຊິມາຂໍລູກສາວກູ ກູບໍ່ເອົາ. ໂອ້ຍ ພໍ່ຄ່ອຍໆເວົ້າກັບລາວ. ຊິຄ່ອຍອີ່ຫຍັງແດ່ ກູບໍ່ມັກພວກຕະກຸນຂີ້ທຸກຂີ້ຍາກ. ແຕ່ເຂົາມັກແນວໃດພໍ່ ອ້າຍທຽນຫັ້ນ? ກໍຍັງວ່າບໍ່ໃຫ້ມັກ ບໍ່ໃຫ້ມັກ. ມຶງນີ້ກໍຊິແມ່ນຊາດບໍ່ຟັງຄວາມເນາະ. ມັນຊິມີອະນາຄົດບໍ່ ຄັນເອົາກັບມັນນີ້? ຂີ້ຄ້ານກໍພໍຂີ້ຄ້ານ ແຖມມັນຍັງຕິດການພະນັນອີກ. ໂອ້ຍ ໂຕກໍເວົ້າໃຫ້ລູກເຮົາໂພດສ່ຽວ. ບັກທຽນນີ້ ມັນກໍດຸກໍໝັ່ນຢູ່ ມັນກໍຕັ້ງໃຈຫາເງິນຫາຄຳຢູ່ໃດ໋. ຄັນມັນໄດ້ກັບອີນາງທິບ ມັນບໍ່ພາທຸກດອກສ່ຽວ. ໜີນະຈ່ອຍ ພາລູກມຶງໜີ. ກູບໍ່ຢາກຮ່ວມຕະກຸນກັບພວກມຶງ. ຕະກຸນພວກມຶງຫັ້ນຕະກຸນຂີ້ທຸກຂີ້ຍາກ. ເຫັນບໍ່ພໍ່ ຂ້ອຍບອກແລ້ວ ເຈົ້າເຮັດຫ້ອງນ້ຳຢູ່ເຮືອນເຮົາຫັ້ນ ເຈົ້າກໍບໍ່ເຮັດຈັກເທື່ອ. ໂອ້ຍ ກູກໍຄິດວ່າປ່າແຖວເຮືອນມັນຫຼາຍ ຂີ້ຢູ່ປ່າເອົາກໍໄດ້. ນາສ່ຽວ. ກໍຍັງວ່າໜີ ກູບໍ່ໃຫ້ລູກກູເອົາ ກູຊັງ. ເອີ ໄປເມືອ ກູຍັງວ່າແຫຼະ ຢ່າຊິມາ ຢ່າຊິມາ ບໍ່ຟັງຄວາມກູ ເຫັນບໍ່? ອາຍບ້ານອາຍເມືອງເຂົາ. ກູບອກມຶງແລ້ວ ພໍ່ມັນຫັ້ນມັນບໍ່ມັກພວກເຮົາ ມັນຕີເຮົາຂີ້ທຸກຂີ້ຍາກ ມຶງກໍຍັງໄປວົນໄປວາຍນຳມັນຢູ່. ຜູ້ຍິງໝົດບ້ານໝົດເມືອງບໍ່ອຶດບໍ່ຢາກ ມຶງຄືບໍ່ມັກ? ມຶງໄປມັກອີ່ສັງອັນລູກບັກເປັງຫັ້ນ? ເຮັດຈັ່ງໃດພໍ່ ແນວຂ້ອຍມັກເຂົາ ຜູ້ອື່ນເຂົາກໍບໍ່ມັກ. ຫັ້ນແຫຼະ ຄັນມຶງມ້ຽນມັນແຕ່ພຸ້ນແຫຼະກໍແລ້ວ ຈົ່ງໄວ້ເຮັດອີ່ສັງ? ໂອ້ຍ ກູໂລດເມື່ອຍນຳມຶງ. ອ້າຍທຽນ ອ້າຍທຽນ. ອ້າວ ຈັ່ງໃດທິບ? ມາ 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 ເຂົ້າມາພີ້ກ່ອນ. ໂດຍພໍ່. ໄປຈັ່ງໃດມາຈັ່ງໃດ? ໂອ້ຍ ຂ້ອຍວ່າຊິມາຂໍຢູ່ນຳອ້າຍທຽນນີ້ແຫຼະ. ວ້າຍ ພໍ່ໂຕຊິບໍ່ວ່າບໍມາແນວນີ້? ຮ້າຍຂ້ອຍກໍບໍ່ສົນດອກພໍ່ເອີຍ ຂ້ອຍຮັກອ້າຍທຽນ ຂ້ອຍຊິມາຢູ່ນຳອ້າຍທຽນ. ເອີ ພວກເຈົ້າຮັກພວກເຈົ້າມັກກັນ ພໍ່ກໍບໍ່ວ່າດອກ. ເອົາແຕ່ວ່າຢ່າໃຫ້ພໍ່ເຈົ້າມາວົນໃດ໋ ຄັນເຖົ້າເປັງມາວົນນີ້ ຂ້ອຍບໍ່ໄວ້ໜ້າຄືກັນໃດ໋. ຂ້ອຍເຈັບໃຈມື້ວານນີ້ນີ້ ຂ້ອຍໄປຂໍນີ້ ເພິ່ນດ່າຂ້ອຍບໍ່ມີກຽດບໍ່ມີສັກສີເລີຍ. ແຕ່ວ່າຄັນພວກເຈົ້າຮັກພວກເຈົ້າມັກກັນກໍ ສຸດພວກເຈົ້າເດີ. ຂ້ອຍເຂົ້າພັກຜ່ອນກ່ອນ. ດີໃຈບໍ່ອ້າຍທຽນ ຂ້ອຍຊິມາຢູ່ນຳເຈົ້າ? ດີໃຈຫັ້ນແຫຼະ ໃຫ້ດີໃຈທີ່ສຸດໃນໂລກເລີຍ. ວ່າແຕ່ເຈົ້ານັ້ນ ບໍ່ຢ້ານພໍ່ເຈົ້າມານຳບໍ່? ມານຳຂ້ອຍກໍບໍ່ເມືອນຳລາວດອກ ອີ່ພໍ່ຫັ້ນ ລາວບໍ່ມີເຫດບໍ່ມີຜົນ. ໂທ້ ຢ່າແມ່ນຄັກເນາະ ຫອບເຄື່ອງຫອບຂອງມາຢູ່ນຳເຂົາ. ໄປເມືອ ມາຢູ່ຫຍັງຢູ່ນີ້ ບໍ່ອາຍບ້ານອາຍເມືອງເຂົາບໍ? ບໍ່ພໍ່ ຂ້ອຍບໍ່ເມືອດອກ ເຈົ້າເມືອຊະ ຂ້ອຍຊິຢູ່ນຳອ້າຍທຽນ. ຫ້ວຍ ອີທິບ ມຶງກ້າລື່ນຄວາມກູບໍ່ດຽວນີ້? ຂອງເຈົ້າບໍ່ມີເຫດບໍ່ມີຜົນ ອ້າຍທຽນດີບໍ່ດີ ເຈົ້າກໍວ່າລາວຊົ່ວ. ໂອ້ ຄັນຊັ້ນມຶງວ່າກູຊົ່ວຕິນີ້? ກູລ້ຽງມຶງມາແຕ່ນ້ອຍຈົນໃຫຍ່ ມຶງວ່າກູຊົ່ວຊັ້ນບໍ? ຂ້ອຍກໍບໍ່ໄດ້ວ່າເຈົ້າຊົ່ວ ແຕ່ເຈົ້າບໍ່ມີເຫດບໍ່ມີຜົນ. ເມືອຊະພໍ່ ຂ້ອຍຊິຢູ່ນຳອ້າຍທຽນ. ຫ້ວຍ ອີນີ້ ມຶງຊິເມືອຫຼືບໍ່ເມືອນີ້? ບໍ່ພໍ່ ເມືອໂລດເຈົ້າ ຂ້ອຍບໍ່ເມືອ. ໂທ້ ປີກາຂາແຂງແທ້ເນາະ. ບັກທຽນ ກູຊິແຈ້ງຕຳຫຼວດມາຈັບມຶງ ມຶງຫຼໍ່ລວງລູກສາວກູ. ຊິໄດ້ຫຼໍ່ລວງອີ່ຫຍັງ? ລູກສາວເຈົ້າມາຫາຂ້ອຍເອງ. ນີ້ ສອງຄົນຂ້ອຍຮັກກັນ. ໂອ້ຍ ກູສຳມາເຫຼືອໃຈແທ້ເດ້ ມີລູກສາວກູລື່ນຄວາມພໍ່ຄວາມແມ່. ຄັນກູຈັກວ່າມຶງເປັນຄົນແນວນີ້ ກູເອົາຂີ້ເຖົ້າຍັດປາກຕາຍແຕ່ມຶງຍັງນ້ອຍພຸ້ນ. ເປັນຫຍັງເຈົ້າບໍ່ຂ້າຂ້ອຍເລີຍພໍ່? ຄັນເຈົ້າຊິບັງຄັບຂ້ອຍແນວນີ້ ຂ້າຂ້ອຍດີກວ່າ. ອີຂວງ ຕໍ່ໄປນີ້ມຶງກັບກູຂາດກັນ. ມຶງບໍ່ຕ້ອງເອີ້ນກູວ່າພໍ່ເດີ ພວກມຶງຈື່ໄວ້. ຫຼິ້ນຕາຍແຕ່ໂທລະສັບຢູ່ຫັ້ນແຫຼ້ວ. ເອົານີ້ ເຄື່ອງນີ້ໄປຊັກໃຫ້ພໍ່ນີ້. ຊັກເບິດນີ້ບໍ່ພໍ່? ເອີ. ສະລິບກໍໃຫ້ຊັກບໍ່ພໍ່? ມັນເປັນຫຍັງ? ຊັກສະລິບໃຫ້ພໍ່ນີ້ມັນເປັນຫຍັງ? ມັນຜິດແຮງແທ້ບໍ່ ຊັກສະລິບໃຫ້ພໍ່ປູ່ນີ້? ຫຶ? ກໍບໍ່ວ່າດອກພໍ່ ແຕ່ມັນອອກໂມກແລ້ວຫັ້ນນະ ຍັງຊິນຸ່ງຢູ່ຊະບໍ່? ບໍ່ວ່າແຕ່ອອກໂມກ ກູຢາກໃຫ້ມັນອອກເຫັດພຸ້ນ ພໍໄດ້ເກັບແກງກິນ. ຊັກ ມີໜ້າທີ່ຊັກແຫຼະຊັກ. ຖຽງ. ຈັ່ງໃດທິບ? ເຈົ້າຖຽງຫຍັງກັບອີ່ພໍ່ ຄືມາສຽງດັງແທ້? ບໍ່ໄດ້ຖຽງ ອີ່ພໍ່ລາວໃຫ້ຂ້ອຍຊັກເຄື່ອງໃຫ້ລາວ. ເອີ ກໍຊັກໃຫ້ລາວ. ເອີ ຂ້ອຍກໍບໍ່ໄດ້ວ່າດອກ ແຕ່ວ່າເຈົ້າຖາງຫຍ້າແດ່ເດີ ຫົກໆ. ໂອ້ ເຈົ້າໃສ່ຂ້ອຍບໍ່ດຽວນີ້? ເຈົ້າບໍ່ເຫັນບໍ່ນີ້? ຂ້ອຍປັ່ນສະລັອດຢູ່ນີ້ ຂ້ອຍຊິເອົາເວລາໃດໄປຖາງໃຫ້ເຈົ້າ? ໂອ້ຍ ເຈົ້າກໍຊ່ອຍຂ້ອຍແດ່ ວຽກເຮືອນວຽກຊານຫັ້ນ ແຕ່ຂ້ອຍມາຢູ່ນຳເຈົ້າ ເຈົ້າໃສ່ແຕ່ຂ້ອຍ. ຫັ້ນເດ ຄັນເວົ້າແລ້ວກໍຖຽງ ຊີວິດມຶງສະຫງົບສຸກເກີນໄປບໍ່ດຽວນີ້? ມາ ກູຊິເພີ່ມຄວາມສຸກໃຫ້ມຶງນີ້. ເອີ. ທຽນ ມຶງເບິ່ງຄືນເດີ ເມຍມຶງຫັ້ນເດີ ກູເບິ່ງຄັກແລ້ວ ອີທິບນີ້ ມັນຢາກຂີ້ຄ້ານເດ້. ມັນຊິມາເຮັດແບບມັນຢູ່ກັບພໍ່ມັນສະໜຸກສຸກສຳບາຍ ມັນບໍ່ໄດ້ເດ້. ໂອ້ຍ ຂ້ອຍກໍສັ່ງສອນມັນຢູ່ພໍ່ ມື້ວານຂ້ອຍກໍຕ່ອຍມັນໄປຫຼາຍໝັດຢູ່. ເອີ ມັນຕ້ອງຈັ່ງຊັ້ນເດ້ ພໍຕີກໍຕີ ພໍຕ່ອຍກໍຕ່ອຍເດ້. ເຮົາຊິໄປໃຈດີນຳມັນນີ້ ມັນຊິໄດ້ໃຈເມຍມຶງນະ. ວ່າແຕ່ເຂົ້ານ້ຳຖ້ຳປາແລ້ວແຫຼະບໍ່ນີ້ ເມຍມຶງໄປຢູ່ໃສ? ອີທິບ! ທິບ! ແມ່ນຫຍັງພໍ່? ແລ້ວລະບໍ່ ເຂົ້ານ້ຳຖ້ຳປາຫັ້ນ ຄືບໍ່ຫາແຕ່ງຫາຫຍັງມາດຽວນີ້ຫະ? ໂດຍພໍ່ ຖ້າຄາວໜຶ່ງເດີ. ບໍ່ໄດ້ເລື່ອງເດີເມຍມຶງນີ້ ຄັນບໍ່ບອກແລ້ວບໍ່ຈັກເຮັດຈັກອີ່ສັງ. ເອີ ອີອັນນີ້ ສະບາຍຈົນເຄີຍໂຕ. ພໍ່ ໄອ້ ອ້າຍທຽນ ກິນເຂົ້າ. ໄດ້ຫຍັງກິນທິບ? ແກງເຫັດເຮີ້ຍ ແຊບໆເລີຍນີ້. ໄປໄດ້ມາແຕ່ໃສເຫັດ? ກະເອົາມາແຕ່ສະລິບອີ່ພໍ່ຫັ້ນຕິ ມັນອອກເປັນເທົ່າໃດດອກ. ເຫັນບໍ່ ປານນັ້ນຊິຈ້າໃຫ້ກູຖິ້ມສະລິບຫັ້ນ ມັນກໍພໍໄດ້ແກງຍ້ອນເຫັດຫັ້ນ. ໂດຍພໍ່. ມາຕິກິນນຳກັນນີ້. ໄດ້ລະພໍ່ ກິນຊາພວກເຈົ້າ ຂ້ອຍບໍ່ຢາກ. ຢາກກໍແຮງດີ. ສະບາຍດີ ເຈົ້າບໍ່ຊື່ແສງທຽນ? ແມ່ນ ຂ້ອຍແຫຼະຊື່ແສງທຽນ. ຂໍອະນຸຍາດເດີ ຂ້ອຍແສນປາຍຕຳຫຼວດເອກ ທັນໄຊ. ເອີ ແລ້ວຈັ່ງໃດ? ຢ່າວ່າຊັ້ນວ່າຊີ້ເດີ ດຽວນີ້ຂ້ອຍນີ້ຊິມາຈັບເຈົ້າ ຂ້ອຍຂໍຈັບແດ່ເດີ. ຂ້ອຍຜິດອີ່ສັງ? ເຈົ້ານີ້ເປັນແກັງຄໍເຊັນເຕີ ໂທໄປຕົ້ມເຂົາວ່າເຂົາໄດ້ປີ້ຍົນຟຣີແມ່ນບໍ່? ບໍ່ໜາ. ບໍ່ຕ້ອງຖຽງ ເມຍເຈົ້າກໍຟ້ອງເຈົ້າອີກວ່າເຈົ້ານີ້ທຳຮ້າຍຮ່າງກາຍລາວ. ໂອ້ຍ ອີທິບເຮັດກູແລ້ວ. ໄປໆໆໆ ທັງຫຼັກຖານທັງພະຍານພ້ອມເບິດແລ້ວດຽວນີ້. ພໍ່ ເຮັດຫຍັງຢູ່? ກະຫຼິ້ນໂທລະສັບຫັ້ນຕິ. ວ່າແຕ່ໜ້າມຶງຫັ້ນໄປເຮັດອີ່ຫຍັງຊະມາໝຸ່ນເບິດ? ອ້າຍທຽນລະຕີຂ້ອຍພໍ່. ນັ້ນເດ ກູວ່າແລ້ວ ປານນັ້ນຍອງເອົາກັນດີຈັ່ງຊັ້ນດີຈັ່ງຊີ້. ອັນກູເບິ່ງຄົນນີ້ມັນບໍ່ຜິດນາ. ວ່າແຕ່ມັນຢູ່ໃສດຽວນີ້ ບັກທຽນ ກູຊິໄປຈັດການມັນ. ຕຳຫຼວດເຂົາຈັບໄປແລ້ວເດ້ພໍ່. ນັ້ນເດ ເປັນຫຍັງເຂົາຈັ່ງຈັບມັນ? ຄັນກູຄິດບໍ່ຜິດນີ້ແມ່ນເລື່ອງແກັງຄໍເຊັນເຕີແມ່ນບໍ່? ແມ່ນພໍ່ ອ້າຍທຽນລາວເປັນແກັງຄໍເຊັນເຕີ ແລ້ວລາວກໍຕິດການພະນັນອອນລາຍ. ກູວ່າແລ້ວນາ ເຮັດວຽກອອນລາຍ ເຮັດວຽກອອນລາຍ ຫຸ້ຍ ປັ່ນສະລັອດ. ຂ້ອຍກໍພວມຮູ້ຕອນຂ້ອຍໄປຢູ່ນຳລາວນີ້ແຫຼະ ວ່າລາວເປັນຄົນແນວນີ້. ຫັ້ນແຫຼະ ຕອນພໍ່ບອກພໍ່ສອນ ເຈົ້າກໍບໍ່ຟັງຄວາມ ຫາວ່າພໍ່ບໍ່ມີເຫດບໍ່ມີຜົນ ຫາວ່າພໍ່ເປັນຄົນຈັ່ງຊັ້ນຈັ່ງຊີ້. ທີ່ພໍ່ຮ້າຍ ທີ່ພໍ່ເວົ້າ ມັນບໍ່ແມ່ນຫຍັງໃດ ພໍ່ຫວັງດີລູກເອີຍ. ບັກທຽນຫັ້ນ ເຂົາຮູ້ເບິດບ້ານເບິດເມືອງ ວ່າມັນເປັນນັກຕົ້ມຕຸນ ກໍມີແຕ່ເຈົ້ານີ້ແຫຼະບໍ່ຮູ້. ຂ້ອຍຂໍໂທດພໍ່ ທີ່ຂ້ອຍບໍ່ຟັງຄວາມເຈົ້າ. ອັນບັກທຽນຫັ້ນນະ ເລື່ອງມັນທຸກມັນຍາກນີ້ ພໍ່ກໍບໍ່ເຄີຍຕີດອກ. ຄັນມັນເປັນຄົນດີ ຄັນເຈົ້າຮັກຫັ້ນ ທຸກປານໃດພໍ່ກໍຮັບໄດ້. ອັນນີ້ມັນບໍ່ດີ ເຂົາຮູ້ເບິດບ້ານເບິດເມືອງ. ພໍ່ເບິ່ງອອກແຕ່ທີແລກພຸ້ນແຫຼະ. ຄັນຈະຢູ່ນຳມັນ ເຈົ້າຊິມີແຕ່ຄວາມທຸກ ເຫັນບໍ່? ແບບນີ້ແຫຼະ ໜ້າປູດໜ້າປູມາ ຢູ່ນຳພໍ່ນຳແມ່ ພໍ່ແມ່ບໍ່ເຄີຍຕົບເຄີຍຕີ. ແມ່ນແລ້ວພໍ່ ເຈົ້າເວົ້າມາຫັ້ນຖືກເບິດພໍ່ເອີຍ. ເອົາ ຕັ້ງຕົນຕັ້ງໂຕໃໝ່ ໄປໆໆ ພໍ່ຊິພາໄປໂຮງໝໍ.